ຍິນແຈ້ງມານີ້ກໍວ່າສະເທືອນໃຈນຳຫຼາຍເຕີບເດ້ຂ້ອຍກໍ ເມື່ອຍແລ້ວວ່າ ສຽງບໍ່ມີແຮງດຽວນີ້ ບອກຕົງໆເລີຍ. ໂອ້ຍເນາະ ຂໍໃຫ້ລ່ຳໆລວຍໆ. ນີ້ແຫຼະພີ່ນ້ອງເນາະ ລ່ຳລວຍໆນີ້ແຫຼະ. ເປັນຜັກບຸ້ງອ້າຍປູກຢູ່ເຮືອນນັ້ນແຫຼະ. ໂດຍ ຟ້ອງຫຍັງ ຈົກຂ່າວດີຫຍັງບໍ່ກິນນີ້ນ້ອງ? ມີອ້າຍເສົາບໍ ຂ້ອຍ ຢ້ານຂ້ອຍກະຫຼົງຊື່ເພິ່ນແດ່ ຕ້ອງຂໍໂທດຂໍອະໄພນຳ. ໂອ້ ຢ່າຫຼົງມາລູບເດີນີ້ເນາະ ແບບຄືສີຊຶມໆ ເມົາໆແດ່ນີ້ ຫ້ວຍ ມາຫຼົງຈັບນີ້ ລູບຈັ່ງຊີ້ນັ້ນພໍແຮງເດ້ນີ້ ພີ່ນ້ອງເອີຍ ເບິ່ງ. ອໍ ໂດ ຄັນຊິເວົ້າກະຄົບເຄື່ອງເນາະ ລອບລ້ານເລີຍ ລູບໄປທາງໃດກະຄົມຈິດເລີຍ ບວກກັບຂີ້ສະໜິມ ແລ້ວກະຂີ້ໝ້ຽງນຳອີກ ປາດໂທ້ ພີ່ນ້ອງເອີຍ. ເອົາເນາະ ກະລະມັດລະວັງເດ້ພີ່ນ້ອງເອີຍເນາະ ມາຄົມມາຫວາຍ ໃສ່ມືນັ້ນ ໂອ້ຍ ຮຽບຮ້ອຍເດ້ນີ້ເນາະ. ເອົາ ເອົາແຫຼະພີ່ນ້ອງເນາະ ກະມາຕໍ່ໃນຊ່ອງຂອງທາງບໍ່ຊຽງເນາະພີ່ນ້ອງເນາະ. ຄລິບທີ່ແລ້ວກະໃນຊ່ອງຂອງທາງພໍ່ນ້ອງເປວກະພູດຄຸຍກັບທາງແມ່ນ້ອງປັອບເນາະພີ່ນ້ອງເນາະ. ມາແຕ່ຫາຢູ່ຫາກິນ ລາວກະພີ່ນ້ອງເນາະ ກະຖາມເລື່ອງລາວຫຼາຍສິ່ງຫຼາຍຢ່າງ ແລ້ວກະທາງບໍ່ຊຽງວ່າ ຖ້າເຂົ້າມາຊ່ວງຕອນແລງແລ້ວ ເອົາຜັກບຸ້ງມາຝາກລາວເນາະພີ່ນ້ອງເນາະ. ແລ້ວກະນີ້ແຫຼະພີ່ນ້ອງເອີຍ ກະໄດ້ເຂົ້າມາອີກລອບໜຶ່ງເນາະ ຊື້ ບໍ່ແມ່ນຊື້ພີ່ນ້ອງ ເອົາຜັກບຸ້ງຢູ່ໃນສວນມາຝາກມາຕ້ອນທາງນ້ອງປັອບເນາະ ເພາະວ່າແມ່ລາວວ່າເຮັດຢູ່ເຮັດກິນແກງໜໍ່ໄມ້ນີ້ແຫຼະພີ່ນ້ອງເນາະ. ເອົາແຫຼະພີ່ນ້ອງເນາະ ກະຕອນນີ້ມາຢູ່ນີ້ແຫຼະພີ່ນ້ອງເອີຍ ເຂດຂອງທາງນ້ອງປັອບເດີພີ່ນ້ອງເດີເນາະ. ມື້ນີ້ນ້ອງເພິ່ນກະໄປເຮັດວຽກເຮັດງານອີກຄືເກົ່າເນາະພີ່ນ້ອງເນາະ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ. ເອົາ ນັ້ນແຫຼະພີ່ນ້ອງເນາະ ກະລຸ້ນຊົມ ຕິດຕາມເບິ່ງນຳກັນອີກຕໍ່ໄປເນາະ ສຳລັບທາງນ້ອງປັອບ ວ່າຊິມີຂ່າວດີຫຍັງມາພີ່ນ້ອງເນາະ. ແຕ່ວ່າເຫັນທາງພີ່ນ້ອງ FC ເຮົາເພິ່ນວ່າ ເລື່ອງທີ່ດິນທີ່ທາງນີ້ແຫຼະພີ່ນ້ອງ ສຳລັບທາງນ້ອງປັອບເນາະ. ເອົາ ອັນນີ້ກະລຸ້ນຊົມເບິ່ງນຳກັນເນາະພີ່ນ້ອງ. ຖ້າວ່າໄດ້ເລື່ອງທີ່ດິນທີ່ທາງນີ້ກະ ໂອ້ຍ ພີ່ນ້ອງເອີຍ ສຸດແລ້ວພີ່ນ້ອງເນາະ. ເພາະວ່າດິນໝ່ອງທີ່ທາງແມ່ລາວຢູ່ຕອນນີ້ນີ້ບໍ່ໄດ້ມີພີ່ນ້ອງເນາະ ເປັນດິນອີກເຈົ້າໜຶ່ງເນາະ ເຂົາເຈົ້າໃຫ້ເຊົ່າຢູ່ເນາະພີ່ນ້ອງເນາະ. ບໍ່ແມ່ນໃຫ້ເຊົ່າ ໃຫ້ຢູ່ຫັ້ນແຫຼະພີ່ນ້ອງ ແຕ່ວ່າຖ້າວ່າໃຫ້ຢູ່ແບບຕະຫຼອດນີ້ກະຢ້ານມື້ໃດມື້ໜຶ່ງ ຖ້າຄອບຄົວເພິ່ນຢາກປົບຢາກຂາຍ ມັນກະຊິໄດ້ໂຍກຍ້າຍແຫຼະພີ່ນ້ອງເນາະ. ເອົາ ໄດ້ລຸ້ນຊົມເບິ່ງນຳກັນເນາະ ສຳລັບທາງນ້ອງປັອບວ່າຊິມີຂ່າວດີຫຍັງເຂົ້າມາເນາະພີ່ນ້ອງເນາະ. ໄປເນາະ ດຽວພຸ້ນລະພີ່ນ້ອງ ເຂົ້າຖາມພູດຄຸຍນຳກັນກ່ອນເນາະ. ແລ້ວກະດຽວຖາມທາງບໍ່ດີກ່ອນເນາະພີ່ນ້ອງ ທາງທີມງານ ໄດ້ຍິນວ່າຊ່ອງກະຖືກປິດກັ້ນ ຊ່ອງອີກຊ່ອງທາງໜຶ່ງວ່າຊັ້ນເນາະ. ຊ່ອງຢູທູບພີ່ນ້ອງເອີຍ ຈັກເປັນຈັ່ງໃດພີ່ນ້ອງເນາະ. ດຽວຖາມເບິ່ງທາງບໍ່ດີກ່ອນເນາະ ເປັນກຳລັງໃຈທາງທີມງານກ່ອນພີ່ນ້ອງເອີຍ. ຖ້າປິດຊ່ອງໃດຊ່ອງໜຶ່ງນີ້ ໂອ້ ພີ່ນ້ອງ ຊ່ຳປິດທາງເຮົາເດ້ພີ່ນ້ອງເນາະ ເພາະວ່າມັນເປັນຊ່ອງທາງທີ່ເຮົາເຮັດວຽກເຮັດງານເນາະພີ່ນ້ອງເນາະ. ເອົາ ດຽວຖາມເບິ່ງນຳກັນ ຂອງບໍ່ດີກຳລັງຢູ່ເທິງພຸ້ນແຫຼະພີ່ນ້ອງເອີຍ ທາງໃຫ້ລາວລົງມາແຕ່ຫ້ອງຄົວກ່ອນເນາະ. ພີ່ນ້ອງເນາະ ກະໄດ້ຍິນນັ່ງເຈາະຟັງຢູ່ນີ້ກະມີເຊີໄພຣສ໌ເດ້ພີ່ນ້ອງເອີຍເນາະ. ຍິນເຊີໄພຣສ໌ຈາກຊອງວ່າຊັ້ນເນາະ. ໂອ້ຍ ເອົາ ສົງໄສນ້ອງເພິ່ນຊິໄດ້ຮັບຂ່າວດີມື້ນີ້ກັບພີ່ນ້ອງເນາະ. ດຽວຖາມພູດຄຸຍກັບທາງບໍ່ດີກ່ອນ ແລ້ວຈັ່ງຂຶ້ນໄປພວງຫາທາງນ້ອງປັອບເນາະພີ່ນ້ອງເນາະ. ເອີຍ ເອົາ ເປັນຈັ່ງໃດເດ້ເນາະ ຄືທີ່ເສົ້າໆແທ້ນີ້. ສະບາຍດີເດີພີ່ນ້ອງເດີ. ໄດ້ຍິນນຳກະໄດ້ຍິນແຈ້ງມານີ້ກະວ່າສະເທືອນໃຈນຳຫຼາຍເຕີບເດ້ຂ້ອຍກະ. ເມື່ອຍແລ້ວວ່າ ສຽງບໍ່ມີແຮງດຽວນີ້ ບອກຕົງໆເລີຍ. ໂອ້ຍເນາະ. ເປັນຈັ່ງໃດເນາະ? ອ່ະ ຈັກເດັກຈັກໜ້ອຍກ່ອນຊະ ດຽວຈະຂຶ້ນໄປຫາທາງນ້ອງເພິ່ນ. ຊ່ອງມັນຖືກປິດ. ຖືກປິດ ຖືກປິດບໍ່ໃຫ້ສ້າງລາຍໄດ້. ຊ່ອງໃຫຍ່ບໍ່? ຊ່ອງໃຫຍ່ ຊ່ອງຫຼັກເລີຍ. ອໍ ຊ່ອງເບົາລີສາຍບຸນ. ແລະເງິນທີ່ເຮົາສ້າງມາ ເຮົາ ສະສົມມາຕັ້ງແຕ່ຕົ້ນເດືອນ ຈົນຮອດມື້ນີ້ຊິສິ້ນເດືອນເລີຍເດ້ ຊິສິ້ນເດືອນເລີຍເດ້ນີ້ ຫາຍໄປຟຶບເບິດເລີຍ. ກໍເລີຍຊິກິນເຂົ້າກໍໂລຍອ່ອນເລີຍ ຂ້ອຍບໍ່ຮູ້ແນວຊິວ່າ. ມັນສາເຫດມັນພໍຮູ້ຢູ່ບໍ່? ເຮັດຫຍັງບໍ່ເປັນເລີຍ. ເຮັດຫຍັງ? ຂ້ອຍໄປຖ່າຍຄລິບເດັກນ້ອຍຂາຍຜັກກັບຍາຍ ຍ້ອນເຮົາລິຕົນ ຍ້ອນກະບາບຫັ້ນແຫຼະ ເຫັນເພິ່ນຍ່າງຂາຍຜັກຕາມຮິມທາງ ເຮົາກະຊ່ອຍ ຄືເຄີຍຊ່ອຍຫັ້ນແຫຼະ. ບາດນີ້ແຫຼະ ເບົາລີກໍບໍ່ຮູ້ມັນຜິດເລື່ອງຫຍັງ ກໍບໍ່ເຂົ້າໃຈຄືກັນ ທັງໆທີ່ມັນໂປ້ເປືອຍກໍບໍ່ໄດ້ມີການໂປ້ເປືອຍ ແລ້ວກໍບໍ່ໄດ້ມີຫຍັງເລີຍນະ. ແຕ່ວ່າເປັນຄລິບນີ້ ຄລິບຊ່ອຍເຫຼືອເນາະ ຊ່ອຍເຫຼືອ ຊ່ອຍເຫຼືອ ຊື້ເນາະ ຊ່ອຍຊື້ ແຕ່ມັນຢ້ານມີລະໝ່ອງໃດໝ່ອງໜຶ່ງທີ່ຂ້ອຍໄປເວົ້າ ຫຼືວ່າໄປເຫັນພາບທີ່ມັນບໍ່ເປັນໄປຕາມຢູທູບເພິ່ນນະ ເຮົາເວົ້າບໍ່ໄດ້ໂຕນີ້ AI ເພິ່ນຕວດສອບມາແລ້ວ ເພິ່ນວ່າບໍ່ເປັນໄປຕາມລະບຽບຢູທູບ ກໍບໍ່ຮູ້ຄືກັນວ່າ ນີ້ເດ້ຊະ ອັນນີ້ເນາະ. ມື້ນັ້ນນະ ຂ້ອຍໄປຈອດລົດຢູ່ ມື້ວານນີ້ແຫຼະ ມື້ວານນີ້ໄປຈອດລົດຢູ່ ແລ້ວເຫັນຍາຍຫຼັງກ້ອມນະເດ້ ຫຼານສາມຄົນຍ່າງນຳກັນ ເຂົ້າເຮືອນນັ້ນອອກເຮືອນນີ້ ເຂົ້າເຮືອນນັ້ນອອກເຮືອນນີ້ ເລາະຂາຍຜັກ. ເຮົາລິຕົນກະບາບຫັ້ນນະ ເຮົາກໍເລີຍຈອດຖ້າບັກເຫິງໆໜຶ່ງ ແລ້ວໃຫ້ເພິ່ນຍ່າງມາ ແລ້ວເບົາລີກໍຈອດ ແລ້ວຖ່າຍຄລິບ ແລ້ວລົງຊື້ຊອຍເໝົາ ເໝົາມາແລ້ວເອົາເຂົ້າຕົ້ມເຂົ້າໜົມໃຫ້ ມາ ລົງຄລິບມື້ນີ້ລ່າສຸດປະມານບ່າຍ 2 ບໍ ລົງໄປປະມານຊົ່ວໂມງປາຍໆ ເພິ່ນແຈ້ງເຕືອນມາວ່າຮຽບຮ້ອຍ. ກ່ຽວກັບອັນຄລິບໂຕນັ້ນບໍ່? ແມ່ນ ກ່ຽວກັບຄລິບໂຕນັ້ນເລີຍ. ໂອ້ ສະແດງວ່າຕ້ອງມີຫຍັງສັກຢ່າງແຫຼະເນາະ ຄລິບທີ່ເຮົາ ບໍ່ ກໍເລີຍວ່າ ໂອ້ ປວດຫົວຢູ່ດຽວນີ້ຫັ້ນນະ ບໍ່ຮູ້ຊິວ່າຈັ່ງໃດ. ຊິສິ້ນເດືອນແລ້ວເນາະ ຊິສິ້ນເດືອນແລ້ວ ເພາະວ່າເງິນທີ່ສະສົມມານັ້ນຫາຍໄປກ້ຽງຕັບເລີຍ. ແຕ່ວ່າກໍບໍ່ຮູ້ວ່າຊິດຶງກັບມາໄດ້ບໍ່ຫັ້ນນະ ເງິນໃນຫັ້ນ ກໍເບິ່ງຕົວຈິງກ່ອນ ແຕ່ວ່າຊ່ອງສຳລອງຍັງໄດ້ຢູ່ ຍັງເຫຼືອ ແຕ່ຍັງດີເທົ່າວ່າເບົາລີມີສອງຊ່ອງ. ມັນເຄີຍຖືກປິດແລ້ວຕອນນະ ຖືກປິດເທື່ອໜຶ່ງ 7 ວັນເດ້ 7 ມື້ ຂ້ອຍແຈ້ງໄປຕອນນັ້ນເດ້. ແຕ່ວ່າມັນລາຍໄດ້ນະຍັງຢູ່ນະ ບໍ່ໄດ້ເປັນຫຍັງ ແຄ່ບໍ່ໃຫ້ລົງຄລິບ. ອັນນີ້ລົງຄລິບໄດ້ ເຮັດຫຍັງໄດ້ປົກກະຕິ ແຕ່ບໍ່ມີລາຍໄດ້ເຂົ້າແຄ່ນັ້ນເອງ. ແຄ່ວ່າລົງຄລິບໄດ້ປົກກະຕິ ປົກກະຕິເນາະ ເບິດ ແຕ່ວ່າແບບ ແມ່ນ ລາຍໄດ້ແບບປິດ ມັນ ເຮົາກໍບໍ່ປວດ ແມ່ນ ປານໃດແຫຼະເນາະ. ແມ່ນ ມັນຫາຍເລີຍນີ້ນະ ນີ້ມັນຫາຍໄປເບິດເລີຍ. ນີ້ມັນບໍ່ມີເລີຍ ມັນເຫຼືອແຕ່ຕົວນີ້ ມັນມີສີ່ແຖວແຕ່ເກົ່າແມ່ນບໍ່? ແມ່ນໆ ມີລາຍໄດ້ຢູ່ນີ້ ຜູ້ຕິດຕາມຢູ່ນີ້ ອັນນີ້ເຫຼືອສອງແຖວ ເຫຼືອຢູ່ ບໍ່ມີຫຍັງເລີຍ. ຕົວ S ຖ້າພີ່ນ້ອງຄົນໃດເປັນຄຣີເອເຕີໜ້າຊິຈັກຢູ່ດອກນີ້. ນີ້ມັນຊິມີຕົວ S ຂຽວໆຢູ່ໃນນີ້ ມັນປິດເລີຍ. ແມ່ນ ອັນນີ້ມັນບໍ່ເຫັນເລີຍ ບໍ່ມີເລີຍນີ້ ແບບປິດແບບ ແມ່ນ ເປີດໃຫ້ແບບສາທາລະນະທຳມະຊາດ ແມ່ນ ເນາະ ແມ່ນ ທົ່ວໄປ. ແມ່ນ ແລະ ຊ່ອງ ຊ່ວງນີ້ຊ່ອງແບບ ຊ່ອງເບົາລີກຳລັງຂຶ້ນຟີດພ້ອມ ຊ່ອງ ແມ່ນໆ ຢູທູບກຳລັງດັນຄລິບໃຫ້ ກໍເລີຍ ໂອ້ຍ ອ່ອນເລີຍ ຂ້ອຍບໍ່ຈັກແນວຊິເຮັດເລີຍ ກິນລາບກໍກິນໜ້ອຍໜຶ່ງ ກິນຮອດຊິບໍ່ລົງ ປວດຫົວເລີຍ. ຂ່າວຢູ່ແຈ້ງໃນກຸ່ມ ແລະກຳລັງດຶງຜັກບົ້ງຢູ່ໃນສວນ ລະວັງ ບໍ່ວ່າຕິ ກຳລັງດຶງຜັກບົ້ງຢູ່ໃນສວນ ແລະມາໃຫ້ທາງຝາກທາງນ້ອງເພິ່ນວ່າ ກຳລັງແກງໜໍ່ໄມ້. ກໍບໍ່ຮູ້ວ່າມັນເປັນຫຍັງ ເຂົ້າໃຈເດັກນ້ອຍເຮົາກໍຖ່າຍເລື້ອຍຢູ່ ບາດເພິ່ນຊິເປັນດອກ ບາດຊິເປັນເນາະ ບາດຊິເປັນ ກໍບໍ່ຮູ້ວ່າແນວໃດຄືກັນ. ເລື່ອງຄຽດເລື່ອງບັນຊີຢູ່ຝັ່ງໄທ ອັນນັ້ນກໍຍັງພໍແຮງແຫຼະ ຍັງບໍ່ໄດ້ ອັນນັ້ນກໍມາຖືກຕົວນີ້ອີກບາດນີ້. ມີແຕ່ແນວແບບວ່າແນວຫຼັກເນາະ ຄັນຊິເວົ້າກໍ ແມ່ນ ມີແຕ່ແນວໜັກໆທັງນັ້ນເລີຍນະ. ໜັກເລີຍ ຄັນວ່າແບບເຮົາບໍ່ໄດ້ຈຳເປັນກໍອີກແນວໜຶ່ງ. ອັນນີ້ມີແຕ່ແນວໜັກໆ ແນວໃດ ແບບຈຳເປັນແບບອັນນີ້ເລີຍ. ໂອ້ຍ ຈັກມັນເປັນເວນເປັນກຳຫຍັງກໍບໍ່ເຂົ້າໃຈຄືກັນ. ນັ້ນແຫຼະ ລະວັງແຫຼະຊຸມເຈົ້າກະຖ່າຍຄລິບບາດນີ້ ພີ່ນ້ອງເນາະ ລະວັງ. ແຕ່ກີ້ກະລະວັງໂປ້ເປືອຍ ລະວັງບ່າວຍາວ ລ່າສຸດນະບ່າວຍາວຖືກໄກ່ ໄປຖ່າຍໄກ່ບໍ ຖືກປິດ ອັນນັ້ນກະ ແຕ່ວ່າລາຍໄດ້ຍັງເດ້ ອັນນີ້ຂອງຂ້ອຍໂດນລາຍໄດ້ປິດ ບໍ່ໃຫ້ລົງຄລິບຊື່ໆ ອັນນະ 7 ມື້ ລົງໂທດ 7 ມື້. ເບົາລີກໍເຄີຍລົງໂທດ 7 ມື້ ບ່າວຈັນກໍສອງເທື່ອແລ້ວ 14 ມື້ບໍ ບ່າວຈັນ. ໂດຍ ລ່າສຸດນີ້ກະ ແຕ່ວ່າລາຍໄດ້ຍັງຢູ່ເດ້ ຕອນນັ້ນເດ້. ອັນນີ້ກໍບໍ່ຮູ້ວ່າແນວໃດກັນ ດຽວຊິໄປຫາອາຈານກ່ອນ ເພິ່ນມາແລ້ວບໍ? ປຶກສາທາງ ໄດ້ມາແລ້ວ. ໂອເຄ ຂອບໃຈຫຼາຍໆເດີ ໂອ້ຍ ບ່າວຊຽງເດີ ສູ້ໆເດີ ສູ້ໆ ສູ້ໆ ເມື່ອຍແລ້ວ ຂະໜອງອ່ອນແລ້ວ ຕິດຕາມນຳກັນ. ໂອ້ຍເນາະ ກຳລັງຊິສິ້ນເດືອນ ເມື່ອຍແລ້ວ ພີ່ນ້ອງ ນີ້ແຫຼະພີ່ນ້ອງ ສິ້ນເດືອນສະເທືອນໃຈ. ໂອ້ ເອົາແຫຼະເນາະ ເປັນກຳລັງໃຈໃຫ້ພີ່ນ້ອງທາງເບົາດີ ກ່ຽວກັບຊ່ອງຢູທູບເນາະ ວ່າເຮົາເຮັດຜິດກົດຫຼາຍນີ້ກໍ ນີ້ແຫຼະພີ່ນ້ອງ ແຕ່ວ່າເຮົາບໍ່ຮູ້ວ່າເນື້ອຫາມັນເປັນແບບໃດ ກະລະວັງຫັ້ນແຫຼະພີ່ນ້ອງ. ອັນນີ້ແຫຼະຄືບໍ່ແຊງຖ່າຍຄລິບນີ້ ພະຍາຍາມນີ້ພີ່ນ້ອງ ເລັກນ້ອຍນີ້ມີແຕ່ວ່າຢາກໃຫ້ອອກໄປກ່ອນເນາະ ປິດຄລິບໃຫ້ເພິ່ນອອກໄປເບິດ ບໍ່ຢາກໃຫ້ມີສຽງ ເພາະວ່າມັນປິດມາເປັນຫຍັງມານີ້ມັນຍາກນະພີ່ນ້ອງເອີຍເນາະ. ກໍເລີຍຢາກອັນນີ້ແດ່ຈັກໜ້ອຍ. ໄປເນາະ ແລ້ວພີ່ນ້ອງເປັນກຳລັງໃຈທາງບໍ່ດີ ມາທາງນີ້ກ່ອນບາດນີ້ ເປັນຈັ່ງໃດເນາະ ສຸຂະພາບຮ່າງກາຍແຂງແຮງ ຍິ້ມແຍ້ມ ໂຊກໝານລ່ຳລວຍຢູ່ບໍ່? ໂອ້ ໃສ ຢູ່ໃສ ທາງໃດ? ຢູ່ນີ້. ເອົ້າ ຢູ່ນີ້ບໍ່ ທາງນີ້? ເອົ້າ ໂອ້ ໄຟດັບ ມາເຮັດກັນແນວນີ້ບາດນີ້. ໂດຍ ໂອ້ຍ ໄຟດັບອີກ. ເອົາ ມາຮອດຂຶ້ນມາແລ້ວໄຟດັບເລີຍນີ້ ຊ່າງເປັນແທ້ນີ້. ເອົານ້ອງ ເອົາ ຫຍິບໄມ້ກ່ອນ. ອໍ ແມ່ນຫຍັງອັນຈຸ ແກງໜໍ່ໄມ້ບໍ່? ໂດຍ ອັນນັ້ນກ່ອນ ຕົ້ມມັນກ່ອນ. ຍັງບໍ່ທັນໄດ້ແກງເນາະ. ໂດຍ ຕົ້ມກ່ອນ. ໜໍ່ໄມ້ອັນແມ່ເຈົ້າແຫຼະຫາມາເນາະ. ໂດຍ ອ້າຍກໍມາປອກຊ່ອຍລາວຢູ່ນີ້ແຫຼະ. ໂດຍ ອໍ ເພິ່ນໝໍ້ປູມແລ້ວຮະ. ໄຟມອດແລ້ວຮະ ເປີດຝາເອົາກ່ອນ. ໂດຍ ຫັ້ນເນາະ ວ່າຊິແກງ ບັດປາແດກບໍ່ມີແລ້ວບາດນີ້ເນາະ. ໂດຍ ແກງມື້ນີ້ເລີຍບໍ່ນ້ອງ ຫຼືວ່າມື້ອື່ນ? ກະຊິແກງມື້ນີ້ເລີຍ. ແກງມື້ນີ້ເລີຍເນາະ. ໂດຍ ເປັນຈັ່ງໃດ ໄປເຮັດງານວຽກງານມື້ນີ້ໂອເຄຢູ່ບໍ່ນ້ອງ? ໂດຍ ພໍມີແຮງແດ່ໜ້ອຍໜຶ່ງ. ບໍ່ໄດ້ເມື່ອຍປານໃດເນາະ. ໂດຍ ຢາກໍຍັງກິນຢູ່ບໍ່? ກິນ. ກິນເຊົ້າແລງ ກິນໃຫ້ຈົນເບິດຫັ້ນແຫຼະເນາະ. ໂດຍ ໜຶ່ງມາເຈົ້ານະເປັນຄົນ ເພິ່ນຊິເວົ້າກໍເປັນຄົນຂາດສານໂປຣຕີນອາຫານ ແລ້ວກໍເມື່ອຍໄວ ອ່ອນເພຍເນາະ. ໂດຍ ມີແຕ່ວ່າເຮົາກິນຢາບຳລຸງນຳ. ໂດຍ ເອົ້າ ມື້ນີ້ເອົາຂອງຝາກຈາກສວນ ໂດຍ ມາຝາກ ເອົາເດີນ້ອງເດີ. ຂອບໃຈເດີ ຂອບໃຈອ້າຍຫຼາຍໆ ຂໍໃຫ້ຢູ່ດີມີແຮງ ຂໍໃຫ້ລ່ຳໆລວຍໆ. ນີ້ແຫຼະພີ່ນ້ອງເອີຍເນາະ ລ່ຳລວຍໆນີ້ແຫຼະ. ເປັນຜັກບຸ້ງ ອ້າຍປູກຢູ່ເຮືອນນັ້ນແຫຼະ. ໂດຍ ງາມເນາະ ຍາວ ຜັກບຸ້ງ ງາມເນາະ ງາມ ງາມ. ໂດຍ ປູກທຳມະຊາດເດ້ ບໍ່ໄດ້ອັນນີ້ແຫຼະ ມີແຕ່ໃສ່ ຕຳກໍແຊບໄດ໋. ຮະ? ຕຳ ຕຳ. ໂດຍ ມາຊ່າງວ່າແທ້ ຕຳຜັກບຸ້ງ ບາດນີ້ຕຳແນວໃດນະ? ລວກກະຕຳ. ແມ່ນແລ້ວ ເຈົ້າເປັນມັນແມ່ຄ້າຂາຍສົ້ມຕຳມາກ່ອນເນາະ. ໂດຍ ຕຳລວກໃສ່ຕົ້ມໝີ່ໃສ່ຫຍັງນີ້ເນາະ. ໂດຍ ໂອ້ ແມ່ນຢູ່ເດ້ນີ້ເນາະ. ເອົາ ຫັ້ນແຫຼະ ແລ້ວແຕ່ເຈົ້າຊິເຮັດກິນໃນຄອບຄົວເນາະ. ໂດຍ ຊິຜັດຊິແກງ ຫຼືຊິຕຳຊິຕົ້ມຫຍັງກໍຈັ່ງແລ້ວແຕ່ເນາະ ຈັ່ງວ່າກັນ. ເອົ້າ ໄດ້ຍິນຄືວ່າມີຊອງຫຍັງຈົກຂ່າວດີຫຍັງບໍ່ກິນນີ້ເນາະ? ມີອ້າຍເສົາບໍ ຂ້ອຍຢ້ານຂ້ອຍກະຫຼົງຊື່ເພິ່ນແດ່ ຕ້ອງຂໍໂທດຂໍອະໄພນຳ. ອ້າຍເສົາບໍ ຝາກເງິນມາໃຫ້ ພໍດີເປັນແບບທາງເບົາລີເພິ່ນແບບເພິ່ນແລກເປັນເງິນລາວເຮົານີ້ເນາະ. ໂດຍ ໂດຍ ໄດ້ປະມານ ໄດ້ຍິນເພິ່ນບອກວ່າໄດ້ປະມານ 900,000 ແລ້ວບັດນີ້ເພິ່ນເອົາອີກເງິນເພິ່ນ 100,000 ພໍດີເປັນລ້ານໜຶ່ງ. ເພີ່ມເປັນ 1 ລ້ານກີບເລີຍ. ໂດຍ ອໍ ກ້ອນແລກຊ້ຳບໍ່ຈັກອັນນີ້ບໍ? ໂດຍ ດີໃຈແຮງ ຕ້ອງຂອບໃຈອ້າຍກັບອ້າຍເພິ່ນຫຼາຍໆ. ສັ່ນເບິດເລີຍຫະເນາະ. ໂດຍ ເອົາ ດີໃຈນຳຊະເນາະ. ໂດຍ ເປັນລາງວັນ ເປັນເງິນເນາະ. ໂດຍ ຕິດໃນກະເປົາ ພໍໄດ້ມີກຳລັງໃຈສູ້. ໂດຍ ໂອ້ ເອົາ ນ້ອງເພິ່ນໄດ້ຮັບຂ່າວດີນະພີ່ນ້ອງເນາະ ດີໃຈນຳ ດີໃຈນຳ. ໂດຍ ນີ້ແຫຼະ ຄົນຂະຫຍັນ ຄົນຊ່ວຍເຫຼືອຄອບຄົວເນາະ ນ້ອງບຸນນຳພາ ກະຕັນຍູໃນຄອບຄົວເນາະ. ໂດຍ ແລະ ມີແຕ່ວ່າເຮົາສ້າງບຸນຄວາມງາມຄວາມດີ ແລ້ວກະການເວົ້າການຈາເນາະ ມາລະຍາດທ່າທາງເຮົາຫັ້ນແຫຼະເນາະ. ໂດຍ ເອົາ ຍິນດີນຳ ເກັບໄວ້ໃຊ້ຈ່າຍເວລາຈຳເປັນບາດນີ້ເນາະ. ໂດຍ ຄືຈັ່ງຊີ້ແລ້ວນີ້ ເວລາເຮົາເຈັບໄຂ້ໄດ້ປ່ວຍ ຫຼືວ່າຍາດພີ່ນ້ອງເນາະ ເປັນນ້ອງເປັນນຸ່ງເຮົາ ມັນກໍສຳບາຍ. ໂດຍ ເປັນຈັ່ງໃດເນາະ ຄວາມຮູ້ສຶກເລີຍຄັ້ງແລກ? ຖືວ່າດີໃຈແຮງ ເພາະວ່າຕັ້ງແຕ່ເກີດມາຍັງບໍ່ທັນມີໃຜແບບ ທັງໆທີ່ເຮົາກໍບໍ່ໄດ້ເຮັດອີ່ຫຍັງ ແບບເຂົາກໍຍື່ນເງິນແບບນີ້ ແບບ ຫຼາຍປານນີ້. ແຕ່ມື້ວານນີ້ກະມີຢູ່ທາງເບົາຕູນ ເພິ່ນໃຫ້ເງິນມາ 300,000 ກະດີໃຈຄືກັນ ແລ້ວກະມີອີກມື້ນີ້ ພໍດີເປັນ 1,300,000. ໂອ້ ກະດີໃຈແຮງ ກະບໍ່ຮູ້ຊິເວົ້າຫຍັງ ຕ້ອງຂອບຄຸນຂອບໃຈພວກອ້າຍໆເພິ່ນ ທາງຜູ້ໃຫຍ່ໃຈດີນຳ. ເວົ້າຫຍັງກໍບໍ່ຖືກເດ້ບັດນີ້ເນາະ. ໂດຍ. ໂອ້ຍ ພີ່ນ້ອງເນາະ. ໂດຍ. ເອົາ ກໍຄືອັນເຈົ້າເວົ້າກີ້ນີ້ແຫຼະ ເຈົ້າເວົ້າວ່າ ທັງທີ່ເພິ່ນກໍບໍ່ແມ່ນຍາດເຮົາເນາະ. ໂດຍ. ແລ້ວກໍບໍ່ແມ່ນພີ່ນ້ອງເຮົາ. ໂດຍ. ຈັກຄົນຢູ່ໃສຢູ່ຢາເນາະ. ໂດຍ. ແຕ່ວ່າເພິ່ນໄດ້ຮັບໄດ້ຊົມໃນຊ່ອງນີ້ແຫຼະເນາະ. ໂດຍ. ເພິ່ນຮ້ອງວ່າບຸນສົ່ງນຳພາ. ໂດຍ. ເພິ່ນເບິ່ງເພິ່ນຊົມນີ້ ຄ້າຍໆວ່າ ເອົ້າ ເພິ່ນຢາກຊ່ອຍເນາະ. ໂດຍ. ເພິ່ນກໍໄດ້ຝາກເງິນມາໃຫ້ເນາະ. ໂດຍ. ໂອ້ຍ ເອົາ ດີໃຈນຳ ດີໃຈນຳເນາະ. ໂດຍ. ທັງທີ່ກໍບໍ່ຮູ້ວ່າ ບໍ່ແມ່ນຍາດເຮົາຈັກດີ້ ຫຼືວ່າເປັນໃຜ ໃຜກໍບໍ່ຮູ້ເນາະ. ໂດຍ. ແຕ່ວ່າເພິ່ນຍັງຢາກມີກຳລັງໃຈສົ່ງມາໃຫ້ເນາະ. ໂດຍ. ເອົາ ອັນນີ້ກໍສູ້ໆບາດນີ້ເນາະ. ໂດຍ. ແຫຼະ ພີ່ນ້ອງເອີຍ. ມີຫຍັງຄືບໍ່ ອັນນັ້ນບໍ່ ໄຟໄໝ້ໝໍ້ບໍ່ ມີກິ່ນຫຍັງນະ? ບໍ່ດອກ ເພາະວ່າຫາກະໃສ່ນ້ຳ. ເອົ້າ ນ້ອງສີ ນ້ຳຍັງຫຼາຍຢູ່. ມາແຕ່ໃສເກາະ? ມາສົ່ງຕິບເຂົ້າ. ສົ່ງຕິບເຂົ້າ. ໂດຍ. ເອົາ ໜຶ້ງເຂົ້າບໍ່? ໂດຍ. ເອົາເຂົ້າໃສ່. ເອົາ ອັນນັ້ນມັນມືດເນາະ. ໂດຍ. ມື້ນີ້ຍ່າງມາບໍ່ ຫຼືວ່າແນວໃດນ້ອງ? ເອົາລົດ ຂີ່ລົດຫວຽດມາ ມື້ນີ້ໄດ໋. ໂດຍ. ລົດຈັກບໍ່? ໂດຍ. ລົດຈັກຫວຽດ ອັນຮ້ານເອື້ອຍເພິ່ນມາເນາະ. ໂດຍ. ຈອດໄວ້ໃສ ຢູ່ໃສສະລົດ? ຈອດຢູ່ເຮືອນນ້າບ່າວ. ອໍ ເຮືອນຫຼັງນັ້ນບໍ່? ໂດຍ. ເພາະວ່າຈອດຢູ່ເຮືອນ ຢ້ານລົດເພິ່ນຫາຍແດ່ ແບບຢ້ານເຂົາແບບມີແຕ່ແມ່ເຮົາຜູ້ດຽວ ຢ້ານເຂົາບໍ່ຢ້ານລະ ຢ້ານເຂົາຊິເອົາ. ເພາະວ່າແຖວນີ້ກະມັກແບບມັກຫາຍ ລົດຫາຍ ແບບໄກ່ເປັດແບບນີ້ກະຖືວ່າເຂົາຊິລັກເປັນປະຈຳ. ເຄີຍເສຍບໍ່? ເຄີຍ ສອງສາມອັນແລ້ວ. ເປັດໄກ່ກາເຮົາລ້ຽງນີ້ເນາະ. ໂດຍ. ດີແລ້ວ ເອົາເມືອໄວ້ໝ່ອງປູເພິ່ນອັນນັ້ນພຸ້ນແຫຼະເນາະ. ໂດຍ. ລັອກຄໍລັອກຫຍັງໄວ້ຈັບດີ. ໂດຍ. ມື້ອື່ນກໍແມ່ນຂີ່ໄປເຮັດວຽກບັດນີ້ເນາະ. ໂດຍ. ຕອນທ່ຽງນີ້ອ້າຍກໍມາ ບໍ່ໄດ້ຍິນ ໄດ້ຍິນແມ່ຂ້ອຍບອກວ່າອ້າຍມານີ້. ແມ່ນ ອ້າຍມານີ້ແຫຼະ ມາກັບແມ່ເຈົ້ານີ້ແຫຼະ ແມ່ເຈົ້າມາແຕ່ຫາໜໍ່ໄມ້ພໍດີ. ໂດຍ. ບໍ່ແມ່ນທ່ຽງດອກ ມັນຊິເຂົ້າບ່າຍ 3 ໂມງແລ້ວ. ໂດຍ. ຄ່ຳຊິປະມານເກືອບ 4 ໂມງແຫຼະ. ໂດຍ. ນັ້ນມານັ່ງປອກໜໍ່ໄມ້ຢູ່ນີ້ແຫຼະ ກັບແມ່ເຈົ້າຢູ່ນີ້. ໂດຍ. ແລ້ວໄດ້ວ່າຕອນແລງຊິເຂົ້າມາໃໝ່ແຫຼະ ຊິເອົາຜັກບຸ້ງມາຝາກ ບອກລາວ. ໂດຍ. ເດັດຜັກບຸ້ງຢູ່ເຮືອນມາ ເພາະມັນຫຼາຍໂພດ ກໍເລີຍມາຝາກ ມາກໍຝາກຫຼາຍຄອບຄົວຢູ່ ຜັກບຸ້ງກະ ໂດຍ ທັງທີມງານກິນນຳແດ່. ຂອບໃຈ ເພາະວ່າຂ້ອຍມັກກິນຜັກບຸ້ງເຮັດຕຳ. ບໍ່? ມັກກິນຕຳຜັກບຸ້ງ. ດີສາຍຕາເດ້ນີ້. ໂດຍ. ມັນບຳລຸງສາຍຕາ ຜັກບຸ້ງ. ໂດຍ. ໄຟກໍມາດັບຍັງຕອນນີ້ເນາະ. ປົກກະຕິມັນແຫຼະນ້ອງ ຝົນຕົກ ເມື່ອຄືນນີ້ກໍຊ່ວງເຊົ້າໆເນາະ ຝົນຕົກແຮງ ຟ້າລົມ ແລ້ວກໍໄຟດັບ. ຕອນ 11 ໂມງ ຕອນ 3 ໂມງ 3 ໂມງ 4 ໂມງ ຂ້ອຍລຸກແຕ່ນອນ ແລ້ວກະພາແມ່ເຂົ້າໄປຫຼົບຢູ່ເຮືອນນ້າບ່າວ ເພາະລົມແຮງໄດ໋ເມື່ອຄືນນີ້. ແຕ່ຝົນນີ້ແບບມັນກະບໍ່ຄ່ອຍຕົກຫຼາຍປານໃດ. ແຕ່ວ່າມັນລົມເນາະ. ເຈົ້າພາແມ່ເຈົ້າເຂົ້າໄປພຸ້ນບໍ່? ໂດຍ. ໂອ້ ແມ່ນແລ້ວເນາະ ໄປຫຼົບຢູ່ເຮືອນໃຫຍ່ເນາະ. ໂດຍ. ນ້ອງຂ້ອຍລະຕົກໃຈ ແບບເພິ່ນຍັງນອນຢູ່ເດ້ລະ ອຸ້ມນ້ອງກະແລ່ນໄປ ຝົນກະຕົກນຳແດ່. ໂອ້ ປະມານຊ່ວງຍາມເຊົ້າໆນີ້ແຫຼະເນາະ 3 ໂມງ 4 ໂມງນີ້ບໍ່ເນາະ? ໂດຍ. ປະມານນີ້ແຫຼະເນາະ. ໂດຍ. ລົມແຮງໄດ໋ ລົມ ເອົາເລື່ອງຢູ່ໄດ໋. ໂດຍ. ເອົາແຫຼະເນາະ ກະເຮັດຈັ່ງໃດເນາະ ເຮືອນຊານມັນບໍ່ໝັ້ນຄົງຖາວອນ ເຮົາກະລະມັດລະວັງ ຄັນນັ້ນກະຫອບພຸ້ນແຫຼະເນາະ ໄປເຮືອນຫຼັງໃຫຍ່. ໂດຍ. ອິ້ວມາເບິດນະ ພໍແຮງແລ້ວ. ນ້ອງຂ້ອຍກະແບບນີ້ ເຮັດແບບນີ້ ແບບນີ້ ນ້ອງຂ້ອຍ ໂຕເມື່ອກີ້ນີ້ເດ້ ໄປເອົາເຂົ້າ ດຶງມືໄປ ໄປ. ບໍ່ຢ້ານເນາະ? ຢ້ານແບບ ຢ້ານລົມແຮງແລ້ວປັດເຮືອນ ແມ່ນບໍ່? ເຂົາເອີ້ນວ່າແນວໃດ? ລົ້ມລະວ່າບໍ່? ໂດຍ. ລົມມາຢ້ານເຮືອນລົ້ມເນາະ. ໂດຍ. ປະມານນີ້ແຫຼະ. ໂດຍ. ເອົາ ພີ່ນ້ອງ ເອົາ ໂອ້ຍເນາະ ເວົ້າໄປເວົ້າມາມັນຄ່ຳພີ່ນ້ອງເອີຍ ແລ້ວກະທາງທີມງານກະຊິເຂົ້າມາເນາະ. ໂດຍ. ບໍ່ແນ່ເດ້ ຢ້ານວ່າມີຂ່າວດີມາເພີ່ມອີກບໍ່ຈັກພີ່ນ້ອງເອີຍ. ໂດຍ. ໄດ້ຍິນແວ່ວໆຢູ່ເດ້ນີ້. ໂດຍ. ເອົາ ລຸ້ນຊົມເບິ່ງນຳກັນໄດ້ຊະພີ່ນ້ອງເອີຍເນາະ ວ່າທີມງານໃຜຊິເຂົ້າມາຫາທາງນ້ອງເພິ່ນມີຂ່າວດີຫຍັງແດ່. ດຽວທາງເຮົາກະຊິຄ່ອຍຈອບສ່ອງງຽງຫູເບິ່ງເລາະພີ່ນ້ອງເນາະ ວ່າຊິເປັນເລື່ອງຫຍັງ. ໂດຍ. ຄັນຊິເວົ້າກໍເປັນຄົນສອດແນມຊະ ສອດແນມກໍຢ່າດອກ ຂໍໃຫ້ເປັນຂ່າວດີເນາະນ້ອງເນາະ. ໂດຍ. ເອົາຊະເນາະ ຢ່າວ່າວັນເວລາອັນນີ້ມັນກໍຄ່ຳມືດ ເພາະວ່າທີມງານຊິເຂົ້າມາອີກແດ່ ມັນຫຼາຍຄູ່ຫຼາຍຄົນເນາະ. ໂດຍ. ເອົາ ມື້ອື່ນໄປຄືເກົ່າບໍ່ ເຮັດວຽກ? ໂດຍ ໄປຄືເກົ່າ. ໂດຍ ເອົາເບິ່ງກ່ອນ ຖ້າວ່າມີແນວຊື້ແນວຫຍັງຢູ່ຮ້ານຄ້າກໍດຽວຊິແວະເຂົ້າໄປຖ່າຍຄລິບນຳອີກເດີ. ໂດຍ. ເອົາ ລາພີ່ລານ້ອງກ່ອນຊະ ມື້ນີ້ເດີນ້ອງເດີ. ໂດຍ ຂໍໃຫ້ເດີນທາງປອດໄພເດີ. ໂດຍ ໂດຍ. ໄປໃສມາໃສກໍຂໍໃຫ້ມີຄົນຮັກຄົນແພງ ຂໍໃຫ້ລ່ຳໆລວຍໆ ສາທຸ. ໂດຍ ເອົາເນາະ ດີໃຈນຳ ດີໃຈນຳ. ເອົາໄມໃຫ້ອ້າຍແດ່. ເຫັນວ່າເຈົ້າກໍຊິເຮັດແນວຢູ່ແນວກິນນຳແດ່ເນາະ ບັດໄຟບັດລັບຊ້ຳບັດນີ້. ມີຢູ່ບໍ່ໂຄມ? ໄປຫາໂຄມມາໄຕ້ເນາະ. ໂດຍ. ໂອ້ ພວກພີ່ນ້ອງເອີຍ ໂອ້ ແລ້ວນີ້ເນາະ ເອົາ ຈູໄຟເຂົ້າໄປເນາະ. ໄຟກໍລັບຊ້ຳເນາະ. ເອົາ ຂ້ອຍຍ່າງເດ້ນີ້ເນາະ ມັນຫັກເດ້ນີ້. ໄປ ຕາມນັ້ນລະພີ່ນ້ອງເນາະ. ເອົາຜັກບຸ້ງມາຝາກທາງນ້ອງເພິ່ນເນາະພີ່ນ້ອງເນາະ ແລ້ວກະໄດ້ຮັບຂ່າວດີຈາກທາງຜູ້ໃຫຍ່ໃຈບຸນເນາະ ໃນຊ່ອງຂອງທາງບ່າວດີເຮົາເນາະພີ່ນ້ອງເນາະ. ແຕ່ວ່າທາງບ່າວດີກະຖືກຊ່ອງປິດສ້າງລາຍໄດ້ເນາະພີ່ນ້ອງເນາະ. ກະ ໂອ້ຍ ພີ່ນ້ອງເອີຍ ເປັນເງິນເດືອນຊ້ຳເນາະພີ່ນ້ອງເນາະ ເຮັດວຽກເຮັດງານເພື່ອຊິແລ້ວ ເພື່ອຊິອັນນີ້ ເມື່ອຍແລ້ວພີ່ນ້ອງເອີຍເນາະ. ມາເຈີແບບຊີ້ກະ ເອົາ ເປັນກຳລັງໃຈໃຫ້ເນາະພີ່ນ້ອງເນາະ. ດຽວຕິດຕາມເບິ່ງນຳກັນວ່າຊິເປັນຈັ່ງໃດຕໍ່ເນາະ. ແລ້ວກະລຸ້ນຊົມນຳກັນອີກຕໍ່ໄປເນາະ ອັນທາງເຂດຂອງທາງນ້ອງປັອບເດີພີ່ນ້ອງເດີເນາະ. ມີຫຍັງເພີ່ມເຕີມຈັ່ງໃດກະ ດຽວທາງໝູ່ແຊງກະຊິມາແຈ້ງພີ່ແຈ້ງນ້ອງຮັບຮູ້ນຳກັນເນາະ ສຳລັບທາງແຕ່ລະເຂດ ຫຼືວ່າເຂດຂອງທາງນ້ອງປັອບເນາະພີ່ນ້ອງເນາະ ທີ່ພີ່ນ້ອງໃຫ້ຄວາມສົນໃຈໃນຕອນນີ້ເນາະພີ່ນ້ອງເນາະ. ກະຝາກພີ່ຝາກນ້ອງເຮົາເປັນກຳລັງໃຈທາງນ້ອງເພິ່ນອີກຄືເກົ່າຄືເດີມເດີພີ່ນ້ອງເດີເນາະ. ເອົາເນາະ ບາຍບາຍພີ່ນ້ອງເນາະ ພົບເຈີກັນໃນຄລິບໜ້າ. ສະບາຍດີ ມືດແລ້ວພີ່ນ້ອງເອີຍ.